Nyob zoo cov phooj ywg sawv daws, dais kawg li, tsis tau rov qab los ntsib nej sawv daws. Tau lees no kuj rov qab coj nej sawv daws pais laij hav zoov si na, pais yos xauj seb puas muaj nas noj txiv qaub li cas. Sab kawg. Ces puag nram lub roob puag nram tuaj sab tas tas na. Tej no ces teb pob kws li teb pob kws xwb kwv tij. Peb sib caum pais ua si no seb puas pom nas puas pom noog li cas na cov phooj ywg sawv daws na. Tuaj txog ntawm no pom ib tug nas ncuav tuaj poob ntawm no, tuaj saum caj cas saum no. Poob kiag no, nas ncuav. Laib ib tug no mas kawg li peb cov kwv tij. Phib no, koj mas laib tus yog phib no. Tom hauv mas koj heev xaam tus no, hauv yeej tus tus neeg mas pais xoom tus lawm. Neeg cun kham li no mas koj mas xoom tus ib phib no. Koj yeej tus pais mawd li no, koj loos peb kib mas xib phom dai pom phib no. Maj ngo no phib no, maj ngo pab phib no. Xia dai phib hauv ບໍ່ເຫັນຕອນທີ່ມັນກຳລັງສຸກເນາະ. ສ່ວນນີ້ຫັ້ນ ເຂົາເຈົ້າກໍມາຍິງຫຼາຍນະພີ່ນ້ອງ. ບາງເທື່ອຊິໄດ້ຫຼາຍໂຕເລີຍພີ່ນ້ອງ ກໍໄປເກັບເນາະ ວ່າຊິພໍໄດ້ຈັກໂຕບໍ່. ນີ້ໃຄ່ຄືຫອຍຕົວເອງກິນພີ່ນ້ອງ ແຕ່ວ່າມັນຈະກັດ ຈະກິນເກົ້າເລີຍພີ່ນ້ອງ ຕົວນີ້ເນາະ. ເຈີໄປແລ້ວຕົວໜຶ່ງເນາະ ເຂົ້າເປົາ. ຕົວນີ້ຄ່ອນຂ້າງຈະນ້ອຍພີ່ນ້ອງເອີຍ. ກໍລອງຊອກໄປວ່າຊິພໍເຫັນຕື່ມບໍ່ພີ່ນ້ອງ. ໄດ້ຄົບຕາມແຕັບພີ່ນ້ອງ ໄດ້ສອງໂຕ ຮອກເບົາໂຕໜຶ່ງ ແລ້ວກໍຮອກແກ້ມແດງໂຕໜຶ່ງພີ່ນ້ອງ. ສຸດຍອດອີ່ຫຼີເນາະພີ່ນ້ອງເນາະ ກໍຖືວ່າໝານເລີຍພີ່ນ້ອງເອີຍ. ໄດ້ສອງໂຕ ມັນຈະຄ່ອນຂ້າງນ້ອຍເນາະ ແຕ່ວ່າກໍຖືວ່າເປັນກະຮອກໃຫຍ່ເລີຍພີ່ນ້ອງ. ເຮົາກໍລອງນັ່ງໄປເບິ່ງເນາະ ວ່າຊິພໍມີໂຕບັ້ງບໍ່. ຄັນວ່າບໍ່ມີ ເຮົາຈຶ່ງຄ່ອຍໄປເດີພີ່ນ້ອງເນາະ. ໄປນັ່ງຊົມເບິ່ງກ່ອນເນາະ ເກັບມ້ຽນກ່ອນພີ່ນ້ອງ. ລ້ວນແຕ່ແມ່ນຫອຍກັດຂອງໂຕກະຮອກພີ່ນ້ອງ. ກັນມືສິດພີ່ນ້ອງ. ເບິ່ງການສຳຫຼວດນີ້ກໍພໍຊິມີປະມານສາມໂຕນີ້ເນາະພີ່ນ້ອງເນາະ. ດຽວນີ້ກໍຄ່ຳມາແລ້ວພີ່ນ້ອງ ໄດ້ຮອກແກ້ມແດງນັ້ນກໍມາສາມໂຕພີ່ນ້ອງ ເຂົ້າມາສາມໂຕ ແຕ່ວ່າຈະໄດ້ຍິງແຕ່ໂຕດຽວເດີພີ່ນ້ອງ ສອງໂຕນັ້ນບໍ່ໄດ້ຍິງເນາະ ມັນຄ່ອນຂ້າງທີ່ຈະມືດເນາະພີ່ນ້ອງເນາະ. ສອງໂຕທີ່ເຂົ້າມາຕອນມືດນີ້ກໍບໍ່ໄດ້ຍິງແລ້ວ ກໍຈະຍິງທີ່ຈຸດນີ້ເນາະພີ່ນ້ອງ ຍິງທີ່ຈຸດນີ້ ຕົກແລ້ວເນາະ ກໍໄປເກັບວ່າຊິພໍໄດ້ບໍ່ພີ່ນ້ອງ. ແລ້ວກໍຍິງລິ້ນນ້ອຍສອງໂຕ ເທິງພຸ້ນເນາະພີ່ນ້ອງ ເທິງພຸ້ນເນາະ ຕົກໄປແລ້ວ ກໍໄປເກັບ ລິ້ນນ້ອຍນັ້ນໂຕໜຶ່ງ ເຮົາຍິງໄປສາມນັດພີ່ນ້ອງ ເພາະວ່າມັນບໍ່ຢຸດເນາະ ເຮົາກໍລັດຍິງເລີຍພີ່ນ້ອງ ຈັດໄປເລີຍ ຈະຕົກໄປທີ່ບ່ອນໜຶ່ງຫັ້ນນະ ກໍໄປເກັບເນາະ ວ່າຊິພໍຄົບຕາມແຕ້ມບໍ່ພີ່ນ້ອງ ກໍບໍ່ໝັ້ນໃຈເນາະ ວ່າຊິພໍໄດ້ບໍ່ ເພາະວ່າບ່ອນທີ່ເກັບມັນອາດຈະບໍ່ອຳນວຍປານໃດພີ່ນ້ອງ ກໍໄປເກັບດ້ວຍກັນເດີພີ່ນ້ອງ. ເຈີໄປແລ້ວ ຕົວໃຫຍ່ໆ ຕົວນີ້ພີ່ນ້ອງ ໃຫຍ່ແທ້ໃຫຍ່ວ່າເນາະ ກຳໜຶ່ງບໍ່ໝົດນະ. ໄດ້ຕົວຜູ້ ວານນີ້ກໍໄດ້ໄປສອງໂຕພີ່ນ້ອງ. ວານນີ້ໄດ້ສອງໂຕເນາະ ມື້ນີ້ໄດ້ໂຕດຽວ ໂຕຮອກໃຫຍ່ນີ້ໄດ້ໂຕດຽວເນາະ ຂຶ້ນມາສາມໂຕພີ່ນ້ອງ ແຕ່ວ່າມັນຂຶ້ນມາຕອນຄ່ຳໆມືດໆນີ້ເນາະ ສ່ອງຈຳບໍ່ຄ່ອຍເຫັນພີ່ນ້ອງ ເບີມັນຈະຫຼາຍເນາະ ສ່ອງບໍ່ຄ່ອຍເຫັນ ບໍ່ເປັນຫຍັງເນາະ ໄດ້ລິ້ນສອງໂຕກັບຮອກໃຫຍ່ໂຕໜຶ່ງ ກໍຖືວ່າໝານແລ້ວພີ່ນ້ອງເອີຍ. ສຸດຍອດອີ່ຫຼີເນາະພີ່ນ້ອງເນາະ ໂຕໃຫຍ່ໆພີ່ນ້ອງ ໂຕຮອກແກ້ມແດງນີ້ເນາະ ໂຕຜູ້ໂຕໃຫຍ່ໆພີ່ນ້ອງ ໄປເກັບໄວ້ຖົງກ່ອນເນາະ ເກັບໃສ່ຖົງກ່ອນ ເຮົາກໍຊິນັ່ງໄປບຶດໜຶ່ງ ຄັນວ່າບໍ່ມີໂຕບັກໃນເນາະ ເຮົາຈຶ່ງຄ່ອຍກັບໄປເດີພີ່ນ້ອງ. ວານນີ້ເຮົາກໍບໍ່ໄດ້ນັ່ງເນາະ ເພາະວ່າໄຟສາຍ ໄຟມືດກ່ອນແລ້ວເນາະ ມານອນໄຮ່ເນາະພີ່ນ້ອງເນາະ ນອນໄຮ່ ໄຟສາຍມືດກ່ອນນະ. ມື້ນີ້ກັບມາເບິ່ງກັນ ເຮົາກໍນັ່ງໄປບຶດໜຶ່ງວ່າຊິພໍເຫັນບໍ່ ໂຕບັ້ງບໍ່ພີ່ນ້ອງ. ສຸມໄປບຶດໜຶ່ງກ່ອນເນາະ. ດຽວນີ້ກໍດຶກພໍສົມຄວນແລ້ວພີ່ນ້ອງ ກໍຍັງບໍ່ມີໂຕບັ້ງໃໝ່ເນາະພີ່ນ້ອງເນາະ. ດຽວນີ້ກໍໃກ້ໆ 11 ໂມງແລ້ວພີ່ນ້ອງເອີຍເນາະ. ຄັນວ່າມາກໍໜ້າຈະເປັນຕາຍິງພີ່ນ້ອງ. ແຖວນີ້ກໍແຈ່ມຢູ່ພີ່ນ້ອງເນາະ. ຍິງຕອນມັນຂຶ້ນ ອາດຈະສະດວກຍິງກ່ອນພີ່ນ້ອງ. ຕອນທີ່ມັນຂຶ້ນໄປກິນໝາກນີ້ກໍຈະບໍ່ຄ່ອຍເຫັນແຈ້ງປານໃດເລີຍພີ່ນ້ອງ. ມັນຈະມີເບີໄມ້ບັງຫຼາຍເນາະ ເບີໄມ້ໜາຫຼາຍພີ່ນ້ອງ. ບໍ່ມີກໍຢ່າພີ່ນ້ອງ ກໍຖືວ່າໄດ້ຂອງກິນແລ້ວພີ່ນ້ອງ ໄດ້ອາຫານແລ້ວ ກໍຄ່ອຍກັບໄປພີ່ນ້ອງ. ດຽວໄວ້ໂອກາດໜ້າເນາະ ເຮົາຈຶ່ງຄ່ອຍມາເບິ່ງຄືນສອງໂຕທີ່ເຮົາຍັງບໍ່ທັນໄດ້ຍິງຫັ້ນພີ່ນ້ອງເອີຍ. ໄປເນາະ ກັບໄປເນາະ ຄ່ອຍກັບໄປແລ້ວກໍຄ່ອຍການໄປເນາະ ວ່າຊິພໍເຫັນໂຕນົກໂຕບັ້ງຫຼືບໍ່ພີ່ນ້ອງ. ຜູ້ດຽວເນາະພີ່ນ້ອງເອີຍ ກໍມາດຶກພໍສົມຄວນແລ້ວພີ່ນ້ອງ. ໄປ ໄວ້ໂອກາດໜ້າເດີພີ່ນ້ອງເອີຍ ຄ່ອຍເຈີກັນພີ່ນ້ອງ.